ປັນເວລາກວ່າ 1 ປີ ນັບຕັ້ງແຕ່ໄດ້ຢຸດການຂຸດຄົ້ນພະພຸດທະຮູບບູຮານໃນໄລຍະທີ 1 ແລະ ໄລຍະທີ 2 ທີ່ຜ່ານມາ, ໄດ້ມີການຂຸດພົບພະພຸດທະຮູບຫຼາຍຮ້ອຍອົງ, ຈົນມາເຖິງປັດຈຸບັນນີ້ຄົບຮອບ 1 ປີທີ່ໄດ້ຢຸດການຂຸດຄົ້ນໄວ້ຊົ່ວຄາວ ກ່ອນປີໃໝ່ລາວເດືອນເມສາ ປີ 2024 ທີ່ຜ່ານມາ, ຈົນມາເຖິງວັນທີ 11 ເດືອນ 5 ປີ 2025 ກໍໄດ້ເລີ່ມມີການຂຸດຄົ້ນໃນໄລຍະທີ 3 ແລະ ມາເຖິງວັນທີ 20 ນີ້ ໄດ້ຄົ້ນພົບອົງພະພຸດທະຮູບປາງຊະນະມານ ສູງ 44 ຊັງຕີແມັດ, ມີໜ້າຕັກກວ້າງ 27 ຊັງຕີແມັດ, ອົງບ່າໄຫຼ່ກວ້າງ 18 ຊັງຕີແມັດ, ມີພະທີ່ບໍ່ສົມບູນ ແລະ ຊິ້ນສ່ວນທີ່ເປັນເງິນສົດສີ່ຊິ້ນ, ຄົ້ນພົບຢູ່ແຄມແມ່ນ້ຳຂອງ ດອນເຜິ້ງຄຳ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ ໃນເວລາ 17 ໂມງ 10 ນາທີ. ຖືວ່າເປັນນິມິດໝາຍທີ່ດີແຫ່ງສັນຍານໃນການຂຸດຄົ້ນວັດຖຸບູຮານ ແລະ ພະພຸດທະຮູບບູຮານໃນໄລຍະທີ 3. ຮ່ວມເປັນກຳລັງໃຈໃຫ້ທີມງານຂຸດຄົ້ນດ້ວຍການກົດໄລກົດແຊ. ທ່ານໃດທີ່ເຫັນວິດີໂອນີ້ ຂໍໃຫ້ມີແຕ່ໂຊກໄຫຼມາ, ເງິນໄຫຼມາ, ຫາເງິນຫາຄຳໄດ້, ພົບພໍ້ແຕ່ສິ່ງດີໆ, ສຸຂະພາບແຂງແຮງ, ມີແຕ່ຄວາມສຸກຄວາມຈະເລີນດ້ວຍເທີ້ນ. ສາທຸ.